ະບາຍດີທຸກຄົນ, ມາພົບກັບນູນີອີກແລ້ວເດີເນາະ ແລະ ຕອນນີ້ນູນີຢູ່ທີ່ດ່ານພົມແດນ ຫຼື ສະພານມິດຕະພາບໄທລາວໜອງຄາຍນັ້ນເອງເນາະທຸກຄົນເນາະ, ເຊິ່ງເປັນຂົວຂ້າມແມ່ນ້ຳຂອງເນາະທຸກຄົນເນາະ ຂອງລາວ ແລະ ໄທນະທຸກຄົນ. ແລະ ມື້ນີ້ນູນີມາຢູ່ວຽງຈັນທັງທີ ນູນີຈະພາທຸກຄົນເນາະ ໄປເບິ່ງວ່າຢູ່ລາວມາແລ້ວຕ້ອງໄປທ່ຽວໃສແດ່ເນາະທຸກຄົນເນາະ, ຕ້ອງມາແລ້ວຕ້ອງມາເຊັກອິນຢູ່ບ່ອນໃດນັ້ນ ດຽວໄປເບິ່ງກັນເລີຍ. ມື້ນີ້ນູນີຈະພາທຸກຄົນມາເບິ່ງ ຄືຈະມີພະທາດຫຼວງທຸກຄົນ ເຊິ່ງເປັນບ່ອນລວມໃຈເນາະ ຫຼືວ່າສູນລວມຈິດໃຈຂອງປະຊາຊົນລາວເນາະ, ຄົນວຽງຈັນ, ຄົນລາວ ຫຼືວ່າທົ່ວປະເທດລາວນັ້ນເອງເນາະ. ແລະ ຍັງຈະມີປະຕູໄຊອີກເນາະທຸກຄົນເນາະ ເຊິ່ງຕັ້ງສະຫງ່າຢູ່ກາງວຽງຈັນເລີຍ, ເຊິ່ງແມ່ນໃຜມາກໍຕ້ອງໄດ້ຖ່າຍຮູບເຊັກອິນເນາະ, ບໍ່ຊັ້ນມາບໍ່ຮອດວຽງຈັນແນ່ນອນທຸກຄົນ. ທຸກຄົນ ແລະ ຕອນນີ້ເນາະ ນູນີກໍຢູ່ທີ່ຮ້ານ Secret Bamboo ແລ້ວເນາະ ເຊິ່ງເປັນຮ້ານປະຈຳນູນີນັ້ນເອງເນາະ. ມາວຽງຈັນຂາດບໍ່ໄດ້ເລີຍຮ້ານນີ້, ຕອນນີ້ບໍ່ຕ້ອງໄປຮອດຫຼວງພະບາງແລ້ວເດີເນາະ, ເພິ່ນມາຢູ່ວຽງຈັນແລ້ວຈ້າ. ເປັນຮ້ານປະຈຳ, ບອກເລີຍວ່າຮ້ານນີ້ແຊບເນາະທຸກຄົນເນາະ ແລະ ຄືນູນີນະຕິດໃຈມາໂດຍຕະຫຼອດ. ເປັນຫຍັງທຸກຄົນ? ຄືນູນີມາກິນເມນູຢູ່ຮ້ານນີ້ນະ ຄືແຊບໆ ໂດຍສະເພາະເອາະຫຼາມກັບຕຳບັກຫຸ່ງຫຼວງພະບາງເນາະທຸກຄົນເນາະ. ມື້ນີ້ນູນີກໍໄດ້ລົມເພິ່ນລຽບຮ້ອຍແລ້ວວ່າ ມາລາຍການນູນີທັງທີ ນູນີຕ້ອງໄປເປີດຄົວ ໄປຂໍເພິ່ນເລີຍວ່າສູດທີ່ເພິ່ນເຮັດໃຫ້ອາຫານແຊບຂະໜາດນີ້ນະທຸກຄົນ ເປັນເພາະອີ່ຫຍັງ? ດຽວເຮົາໄປເບິ່ງກັນເລີຍເນາະ. ດຽວມາເລີຍທຸກຄົນ, ນຳນູນີມາຄົວເລີຍຈ້າ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ເອົາ ເປັນຫຍັງຄືບໍ່ຖ້ານີ້? ອັນນີ້ເຮັດອີ່ຫຍັງນີ້? ອັນນີ້ແມ່ນຂ້ຽວເອາະຫຼາມ. ເອາະຫຼາມ. ໂດຍ ເອາະຫຼາມໝູ. ອ້າວ ທີ່ວ່າເຮົາສັ່ງໄວ້ແມ່ນບໍ່? ແມ່ນແລ້ວ. ໂອ້ຍ ແລ້ວເປັນຫຍັງເອື້ອຍຄືບໍ່ຖ້າເຮົາແດ່? ເປັນຫຍັງຄືຕ້ອງຄົນຖ້າ? ອັນນີ້ມັນຕ້ອງໄດ້ໃຊ້ເວລາ ເພາະວ່າເຮົາຕ້ອງໄດ້ຂ້ຽວໝູ ແລ້ວກໍຂ້ຽວໜັງໃຫ້ມັນໄດ້ທີ່. ອັນນີ້ເຮົາໃຊ້ເວລາຂ້ຽວດົນບໍ່? ໂດຍ ຕົວນີ້ດົນ ເພາະວ່າຂ້ຽວ 3-4 ຊົ່ວໂມງ ເທື່ອໜັງມັນຊິເປື່ອຍ ແລ້ວກະຊີ້ນມັນຊິເປື່ອຍ. 3-4 ຊົ່ວໂມງ. ແມ່ນແລ້ວ. ໂອ້ໂຫ ສົມພໍແຫຼະຊະເນາະ. ອຸ້ຍ ຫອມແຮງ. ອັນນີ້ກໍຄືຈະມີອີ່ຫຍັງແດ່? ຕົວນີ້ມັນຊິມີໝູ ແລ້ວກະ ຊີ້ນໝູ. ໂດຍ ຕົວນີ້ຊິເປັນສະຄານ ສະຄານ ເປັນຂອງຫຼວງພະບາງ ແລ້ວກະຊິມີໜັງ. ອໍ ມີໜັງ ໜັງງົວ ແລ້ວກະເປັນເຫັດຫູໜູ ເຫັດຫູໜູ ໝາກແຂ້ງ. ໂດຍ ມັນຊິເປັນແບບພວກຄົບເຄື່ອງສະໝຸນໄພ. ຫອມແຮງ. ນີ້ ແລ້ວນອກຈາກອັນນີ້ເຮົາຈະມີເຄື່ອງຕົວອື່ນແມ່ນບໍ່? ແມ່ນ. ຫຼັງຈາກເຮົາຂ້ຽວໄດ້ທີ່ແລ້ວ ເຮົາກະຊິມາໃສ່ຕົວນີ້. ອໍ ກໍຄືໃສ່ພວກເຄື່ອງປຸງເນາະ. ໃສ່ໜັງຂຽບໂຟງກ່ອນ. ກໍຄືຈະເປັນ ໂດຍ ພວກນີ້ເລີຍ. ແລ້ວກໍຊິມີຜັກ ອັນນີ້ມີຜັກອີ່ຕູ່ ຜັກຄາດ ແລ້ວກໍຜັກຊີ. ໂອ້ ໂດຍ ສະແດງວ່າອັນນີ້ຄືເມນູແບບສຸຂະພາບເລີຍ. ແມ່ນ. ໂອ້ ເປັນຜັກພື້ນບ້ານ ເປັນຜັກແບບສະໝຸນໄພ. ໂດຍ ແລ້ວດຽວຊິໃສ່ ເພາະວ່າ ອັນດັບແລກຄື ໃສ່ຂຽບໝູ ໃສ່ຂຽບໝູກ່ອນ. ໂດຍ ເພາະວ່າເຮົາຊິຂ້ຽວໃຫ້ຂຽບໝູສຸກໜ້ອຍໜຶ່ງ ແລ້ວຈັ່ງຊິໃສ່ຜັກ. ໂອ້ ໂດຍ ລົງໄດ້ເລີຍເນາະ. ໂດຍ ໃສ່ຂຽບໝູ ຂຽບໝູລົງເລີຍ. ໂດຍ ແລ້ວກໍຊິຂ້ຽວ ຂ້ຽວໜ້ອຍໜຶ່ງ. ໂດຍ ຂຽບໝູມັນຊິໄດ້ທີ່ແລ້ວ ຈັ່ງໄປເອົາຜັກໃສ່. ໂດຍ ນີ້ ຕອນນີ້ກຳລັງຂ້ຽວເລີຍ. ອຸ້ຍ ຫອມແຮງ ຫອມແຮງ. ຕົວນີ້ກໍຊິໄດ້ທີ່ແລ້ວ ໄປເອົາຜັກໃສ່ໄດ້ເລີຍ. ເອົາຜັກໃສ່ໄດ້ເລີຍ. ຜັກຄາດລົງໄປເລີຍ. ຄົນໄທເອີ້ນຕົ້ນຫອມເນາະ. ນີ້ ລົງໄປເລີຍ. ຜັກຊີ ຫຼືວ່າຜັກຊີລາວນະ ລົງໄປເລີຍ. ອຸ້ຍ ອັນນີ້ຫອມເດີ ຜັກອັນນີ້ນະ ເຮົາມັກ. ແລ້ວຜັກສຸດທ້າຍແມ່ນ ອັນນີ້ຄືເຄັດລັບຂອງເພິ່ນນັ້ນເອງເນາະ. ໜຶ່ງຄືຂ້ຽວໄວ້ດົນໆນະ, ສອງຄືໃສ່ ອີ່ຕູ່ ອີ່ຕູ່ ໃຊ່ ໃສ່ເຄື່ອງທຳມະຊາດຂອງເຮົາເນາະ. ແລ້ວກໍມາຄົນ ຄົນ ໃຫ້ຜັກສຸກ ຜັກສຸກ. ແລ້ວອີກຂັ້ນຕອນໜຶ່ງທີ່ຂາດບໍ່ໄດ້ກໍຄື ຄືອີ່ຫຍັງ? ອັນນີ້ຕ້ອງເປັນເຄັດລັບເລີຍແມ່ນບໍ່? ແມ່ນ. ຂາດບໍ່ໄດ້ ເຄັດລັບຂອງຮ້ານ ແຊບປະຈຳຮ້ານ. ໂອເຄ ມາຮອດນີ້ເປັນຜະລິດຕະພັນທີ່ຂາດບໍ່ໄດ້ ເພາະວ່າມັນຊິໃຫ້ອາຫານແຊບ ແລ້ວກໍກົມກ່ອມ. ກໍຄືອາຍິໂນໂມໂຕະນີ້ຫວາ? ໂດຍ ແມ່ນແລ້ວ ເພາະວ່າ ໂອ້ໂຫ ທຸກໆເມນູຢູ່ໃນຮ້ານນີ້ຕ້ອງໄດ້ໃສ່. ເປັນຫຍັງເອື້ອຍ? ເພາະມັນເປັນຜະລິດຕະພັນທີ່ດີ ແລ້ວກໍເປັນຜະລິດຕະພັນທີ່ຜະລິດມາຈາກທຳມະຊາດ. ໂດຍ. ອັນນີ້ຖືວ່າເຮັດໃຫ້ອາຫານແຊບກົມກ່ອມເລີຍບໍ່? ແມ່ນ. ເພາະເຮົາໃສ່ກໍບໍ່ຕ້ອງໃສ່ຫຼາຍ ໃສ່ໜ້ອຍດຽວໜຶ່ງກໍໄດ້ ກໍແຊບແລ້ວ. ເປັນຫຍັງ ໃສ່ໜ້ອຍດຽວກໍແຊບແລ້ວ? ແມ່ນ. ໂອ້ຍ ຈັດໄປຊັ້ນນະ. ໃສ່ ນີ້ ອັນນີ້ຄືເຄັດລັບຂອງເພິ່ນນັ້ນເອງ. ແມ່ນແລ້ວ. ຜະລິດຕະພັນອາຢິໂນໂມໂຕະ. ຮຽບຮ້ອຍແລ້ວ. ຕັກໃສ່ຖ້ວຍເລີຍ ຫິວແລ້ວ. ນີ້ ຊິໄດ້ກິນແລ້ວ ເພາະເມນູນີ້ເປັນເມນູທີ່ແບບວ່າມາທຸກຄັ້ງຕ້ອງສັ່ງເລີຍ. ໂດຍ. ໂອ້ໂຫ ທຸກຄົນ ບອກເລີຍ ໃຜມາຮ້ານນີ້ນະ ຕ້ອງໄດ້ສັ່ງທຸກຄົນ ເອາະຫຼາມເນາະ ແຊບນົວກົມກ່ອມເລີຍ ເພິ່ນບອກ. ນີ້ ນູນີນີ້ຕິດໃຈຂະໜາດໃດ ມາທຸກເທື່ອຕ້ອງໄດ້ສັ່ງ. ກະແປກໃຈຢູ່ ເປັນຫຍັງຮ້ານນີ້ຄືແຊບກວ່າປົກກະຕິ ເພາະວ່າເຮົາກະເປັນຄົນທີ່ແບບວ່າມັກກິນເອາະຫຼາມຢູ່ແລ້ວເນາະ ແຕ່ຮ້ານນີ້ຄືແບບມາຕ້ອງສັ່ງທຸກຄົນ. ເຮົາຖາມແດ່ ແບບຫຼາຍໆຄົນນະ ອາດຈະຍັງບໍ່ຮູ້ວ່າແບບເອາະຫຼາມຄືອີ່ຫຍັງຊີ້ນະ. ພາສາໄທເອາະຫຼາມຄືອີ່ຫຍັງເອື້ອຍ? ເອາະຫຼາມກໍຄືອ່ອມ. ອ່ອມ ທຸກຄົນ. ເອາະຫຼາມນີ້ ຊິເປັນອາຫານພື້ນບ້ານຂອງຫຼວງພະບາງ. ໂດຍ. ແລ້ວກໍທີ່ຄົນມັກກິນກໍຍ້ອນວ່າມັນມີແບບມີສະໝຸນໄພ ມີອີ່ຫຍັງເນາະ ມີຜັກ ຜັກພື້ນບ້ານ ຜັກອີ່ຫຍັງນະ ເພິ່ນກິນ. ສ່ວນຫຼາຍເພິ່ນກໍ ລູກຄ້າທີ່ມາເພິ່ນກໍສັ່ງນີ້ແຫຼະ ເພາະວ່າມັນແຊບ ແລ້ວກໍມັນຫາກິນຍາກຢູ່ໃນວຽງຈັນ. ແມ່ນເນາະ. ໂດຍ. ຄືເອື້ອຍເພິ່ນເວົ້າເລີຍທຸກຄົນ ໜຶ່ງຄືແຊບນະທຸກຄົນນະ ສອງຄືທາງຮ້ານເພິ່ນກໍມີສູດລັບຂອງເພິ່ນເນາະ ທີ່ເຮັດໃຫ້ອາຫານແຊບກົມກ່ອມກວ່າເອາະຫຼາມປົກກະຕິ ແລ້ວກະທີ່ສຳຄັນຄືມັນມາຈາກທຳມະຊາດ. ເຫັນບໍ່ທຸກຄົນ ນູນີບອກແລ້ວ ເອາະຫຼາມຮ້ານນີ້ແຊບທີ່ແທ້ ເພິ່ນມີສູດລັບນັ້ນເອງ ກໍຄືຜະລິດຕະພັນອາຢິໂນໂມໂຕະນັ້ນເອງເນາະທຸກຄົນເນາະ ເຊິ່ງເປັນຜະລິດຕະພັນທີ່ເຮັດໃຫ້ອາຫານແຊບກົມກ່ອມເນາະ ທີ່ສຳຄັນໄປກວ່ານັ້ນ ເຮັດມາຈາກທຳມະຊາດນີ້ ເພາະວ່າຮ້ານຂອງເພິ່ນຄືແບບເປັນຟີລທຳມະຊາດຢູ່ແລ້ວເນາະ ອາຫານທຸກຢ່າງຄືເປັນທຳມະຊາດ ຜະລິດຕະພັນທີ່ໃຊ້ກໍຄືຕ້ອງເປັນຜະລິດຕະພັນ ແມ່ນ ທີ່ມາຈາກທຳມະຊາດເນາະ ເຮັດໃຫ້ຄົນທີ່ວ່າມາກິນຢູ່ນີ້ເນາະ ໄດ້ຊຶມຊັບກັບທຳມະຊາດທີ່ແບບແນ່ນອນເລີຍທຸກຄົນເນາະ. ເວົ້າແລ້ວກະນ້ຳລາຍແຕກທຸກຄົນ ຂໍແບບໄປຕຳບັກຫຸ່ງຕໍ່ກ່ອນນະທຸກຄົນນະ ເພາະວ່າຫິວແລ້ວ ຕອນນີ້ເອາະຫຼາມແລ້ວ ຕຳບັກຫຸ່ງຕໍ່ກັນເລີຍທຸກຄົນ ໄປກັນເລີຍ. ທຸກຄົນ ຫຼັງຈາກທີ່ເຮົາເຮັດເອາະຫຼາມຫຼວງພະບາງເປັນທີ່ຮຽບຮ້ອຍແລ້ວ ນີ້ເລີຍ ເຮົາຈະມາຕໍ່ດ້ວຍຕຳບັກຫຸ່ງຫຼວງພະບາງ. ນີ້ ເຮົາຈະໄດ້ກິນຝີມືເອື້ອຍນາ. ເອື້ອຍນາ ແນະນຳແດ່ວ່າ ຕຳບັກຫຸ່ງຫຼວງພະບາງແຕກຕ່າງຈາກຕຳບັກຫຸ່ງທົ່ວໄປແນວໃດ? ໂດຍ ຕົວນີ້ແມ່ນຕຳບັກຫຸ່ງຫຼວງພະບາງ ທີ່ສຳຄັນທີ່ແມ່ນນ້ຳປູເປັນສູດຂອງຫຼວງພະບາງເລີຍເນາະ ແລ້ວເປັນນ້ຳປູທີ່ມາຈາກຫຼວງພະບາງໂດຍສະເພາະເລີຍ ແລ້ວກໍຊິມີແປ້ງນົວ ນ້ຳຕານ ແລ້ວກໍມີເຂົ້າປຸ້ນຫຍັງທີ່ເອົາໄວ້ຈັດຈານເນາະ ແລະທີ່ສຳຄັນທີ່ຂາດບໍ່ໄດ້ລະແມ່ນແປ້ງນົວ. ແປ້ງນົວ. ໂດຍ ແປ້ງນົວນີ້ເປັນແປ້ງນົວອາຢິໂນໂມໂຕະ ເປັນຜະລິດຕະພັນທີ່ຜະລິດມາຈາກທຳມະຊາດ. ໂດຍ ເພາະວ່າຮ້ານເຮົາເພິ່ນຊິເນັ້ນເລື່ອງທຳມະຊາດ ເລື່ອງສຸຂະພາບເນາະ. ໂດຍ. ໂດຍ ທີ່ສຳຄັນນອກຈາກມັນຊິຜະລິດມາຈາກທຳມະຊາດແລ້ວເນາະ ມັນຊິເຮັດໃຫ້ອາຫານຂອງເຮົານີ້ແຊບນົວ ແລ້ວກໍກົມກ່ອມ. ຊັ້ນບໍ່ລໍຊ້າ ດຽວເຮົາ ເລີ່ມລົງມືເຮັດເລີຍ ເລີ່ມເລີຍເນາະ. ໂດຍ. ໂດຍ ອັນດັບແລກເນາະ ເຮົາຊິມາໃສ່ສິ່ງທີ່ສຳຄັນກ່ອນເນາະ ຄືແປ້ງນົວ. ນ້ອງນູນີກໍຫາຈັບແປ້ງນົວໃຫ້ແດ່. ໂດຍ. ແປ້ງນົວອາຢິໂນໂມໂຕະ ຂອງດີຂອງແຊບເນາະ ບໍ່ຈຳເປັນຕ້ອງໃສ່ຫຼາຍເນາະ ໃສ່ພຽງໜ້ອຍດຽວ ກໍເຮັດໃຫ້ອາຫານເຮົາແຊບ ເນາະ. ປາຍບ່ວງຊ້ອນຊາ. ໂດຍ ແລ້ວກໍຊິມີໃສ່ນ້ຳຕານ ໃສ່ນ້ຳຕານໜ້ອຍໜຶ່ງ. ໂດຍ. ນີ້ ແລ້ວກໍນ້ຳປູ. ໃສ່ນ້ຳປູເນາະ ເປັນໂຕນີ້ເລີຍທຸກຄົນ. ໂດຍ ນ້ຳປູ ນີ້ ນ້ຳປູຂອງຫຼວງພະບາງເລີຍ. ອັນນີ້ກໍບໍ່ຕ້ອງໃສ່ຫຼາຍເນາະ ມັນເຂັ້ມຂຸ້ນດີ. ຕໍ່ໄປເປັນ ບັກເຜັດ. ບັກເຜັດ. ໂດຍ ບັກເຜັດ. ເຜັດ ເອົາບັກເຜັດຫຍັງດີ? ບັກເຜັດ ອັນສູດຂອງຮ້ານເຮົາຊິມີທັງບັກເຜັດແຫ້ງ ແລະ ບັກເຜັດດິບປົນກັນ. ຊັ້ນເອົາໄປສອງອັນເລີຍ. ໂດຍ. ນີ້ ໂອ້ ຕາຍໆ ເຮົາຊິໃສ່ເນາະ ລູກຄ້າສ່ວນຫຼາຍກໍມັກເຜັດແດ່ ບໍ່ເຜັດແດ່ ກໍໃສ່ຈັກໜ້ອຍ. ໂອ້ ຕາຍ ຈັກໜ້ອຍ. ບັກເຜັດແຫ້ງຈັກສອງສາມໜ່ວຍ. ບັກເຜັດແຫ້ງຈັກສອງສາມໜ່ວຍ. ໂດຍ. ແລ້ວກໍກະປິໜ້ອຍໜຶ່ງ. ກະປິ ນີ້ ແລ້ວກະຍັງອີກອັນໜຶ່ງແມ່ນກະທຽມ. ກະທຽມ. ໂດຍ. ນີ້ ນີ້ ຕຳເລີຍ ແລ້ວກໍຊິຕຳ ລວກເລີຍຈ້າ. ບັກເດັ່ນຈັກສາມສີ່ໜ່ວຍເນາະ. ຈັກສາມສີ່ໜ່ວຍ ເພາະວ່າສີມັນງາມ. ໂດຍ. ແລ້ວກະມີບໍ່ວ່າຫຼວງພະບາງຕ້ອງໃສ່ມະເຂືອມ່ວງ? ແມ່ນ ມັນເປັນສູດຂອງຫຼວງພະບາງເລີຍ. ໂອ້ ໃສ່ບັກເຂືອອື່ນກະຊິບໍ່ຄື. ບໍ່ຄືເນາະ. ແມ່ນ ບໍ່ງາມ. ມັນເປັນສູດຂອງເພິ່ນນະ. ບອກເລີຍວ່າ ເປັນສູດປະຈຳເລີຍຂອງຫຼວງພະບາງ. ບອກເລີຍວ່າຄົກນີ້ຄືແຊບນົວກົມກ່ອມ. ແມ່ນ. ແລ້ວກະຂໍບັກເຂືອໃຫ້ແດ່ ເຂືອມ່ວງ. ບັກເຂືອມ່ວງ. ໂດຍ ຕໍ່ໄປບັກເຂືອມ່ວງ. ເຂືອມ່ວງປະມານສາມໜ່ວຍເນາະ. ປະມານສາມໜ່ວຍ. ໂດຍ. ວິທີເຮັດເຮົາກໍຊິບໍ່ໄດ້ສັບ ບໍ່ເກືອນຕຳບັກຫຸ່ງວຽງຈັນເນາະ. ອໍ ຕຳບັກຫຸ່ງວຽງຈັນເພິ່ນຊິຟັກເອົາ ແຕ່ວ່າຕຳບັກຫຸ່ງເພິ່ນຊິຝານເປັນປ່ຽງເປັນປ່ຽງເອົາ. ໂອ້ ທຸກຄົນເຫັນບໍ່ ສູດເດັດຕຳບັກຫຸ່ງຫຼວງພະບາງເນາະ ແມ່ນໃຜທີ່ວ່າເບິ່ງຢູ່ສາມາດເອົາໄປເຮັດໄດ້. ນີ້ ແລ້ວກໍບັກນາວ ຕໍ່ໄປບັກນາວ. ຄືອັນນີ້ເຮົາຈະປຸງເຄື່ອງເປັນທີ່ຮຽບຮ້ອຍແລ້ວ ເຮົາຄ່ອຍໃສ່ເສັ້ນແມ່ນບໍ່? ແມ່ນ. ເຮົາຊິຕຳເຄື່ອງກ່ອນ ແລ້ວເຮົາຈັ່ງໃສ່ເສັ້ນ. ໂດຍ ນີ້ບັກນາວທຸກຄົນ ບອກເລີຍທຸກຄົນ ນູນີມາວຽງຈັນທຸກຄັ້ງ ຄືນູນີຕ້ອງໄດ້ມາກິນຮ້ານນີ້. ນີ້ ບັກນາວແລ້ວກໍໃສ່ນ້ຳປາແດກ. ນ້ຳປາແດກ ໃສ່ນ້ຳປາແດກ. ປາແດກໜ້ອຍໜຶ່ງ. ປາແດກໜ້ອຍໜຶ່ງ. ແລ້ວກໍມີບັກກອກ. ໃສ່ໝາກກອກ. ໂອ້ຍ ຕຳບັກຫຸ່ງຫຼວງພະບາງນີ້ຂາດບໍ່ໄດ້ເດີ ໝາກກອກນີ້ແຊບນົວເນາະ. ໃສ່ໝາກກອກແລ້ວສົ້ມນົວເດີທຸກຄົນເດີ. ແມ່ນໃຜທີ່ແບບວ່າ ອາດຈະແບບບໍ່ເຄີຍກິນຕຳບັກຫຸ່ງໃສ່ໝາກກອກ ລອງເບິ່ງທຸກຄົນ. ອັນນີ້ເປັນສູດທີ່ແບບແຊບ. ປ່ຽນຈອງ. ປ່ຽນຈອງ. ແລ້ວກໍຊິຄົນໆ ຕຳຍົວະໆໆ ເຂົ້າກັນກ່ອນ. ໂອ້ຍ ທຸກຄົນ ຫອມແຮງ. ຫອມນ້ຳປູນະ. ກືນນ້ຳລາຍເລີຍ. ກືນນ້ຳລາຍ. ຫຼັງຈາກ ຫອມແຮງ ທີ່ຕຳເຄື່ອງເຂົ້າກັນແລ້ວ ເຮົາກໍຊິເລີ່ມໃສ່ເສັ້ນ. ໃສ່ເສັ້ນເລີຍ. ນີ້ກໍຄືໂຕນີ້ເລີຍເນາະ. ເສັ້ນນີ້ເປັນເອກະລັກຂອງຫຼວງພະບາງ ກໍຄືຝານເອົາເນາະ ເສັ້ນ. ຝານເອົາ. ແມ່ນ. ເສັ້ນກໍຄືມັນຈະເປັນແບນໆ ໃຫຍ່ໆ ເນາະທຸກຄົນເນາະ. ແມ່ນ. ເສັ້ນແປໆ ນີ້ໃສ່ລົງໄປເລີຍ. ໃສ່ລົງໄປເລີຍ. ປຸບ ແລ້ວກໍຕຳ ຕຳ ຕຳ. ຍວກໆ ເລີຍທຸກຄົນ. ແມ່ນ. ກືນນ້ຳລາຍ. ຊິມີກິ່ນຫອມເນາະ ຂອງປາແດກ ແລ້ວກໍນ້ຳປູ. ແລ້ວ. ລຽບຮ້ອຍແລ້ວ. ເພິ່ນວ່າລຽບຮ້ອຍແລ້ວເນາະ. ເສີບໄດ້ເລີຍ ຕັກເສີບໄດ້ເລີຍ. ແມ່ນ ພ້ອມເສີບໄດ້ເລີຍ. ໂຕນີ້ກໍຊິເປັນເອກະລັກປະຈຳຮ້ານເຮົາເນາະ ເວລາວິທີຈັດຈານ. ອໍ ຕ້ອງໄດ້ໃສ່ຈານໄມ້ໄຜ່ ແລ້ວກະມີພວກເຄື່ອງຄຽງ ເຄື່ອງຫຍັງໃສ່. ສີສັນສວຍງາມ. ນີ້ ສີດຳຂອງນ້ຳປູ. ກືນນ້ຳລາຍ ເປັນຕາແຊບ. ຫອມແຮງທຸກຄົນ. ໂອ້ຍ ເບິ່ງສີແມ່ທຸກຄົນ. ຫອມ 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 ທຸກຄົນ ບອກເລີຍວ່າຫອມທະລຸກ້ອງ. ໂດຍ ອັນນີ້ກໍລຽບຮ້ອຍແລ້ວເນາະ. ໂຕນີ້ເປັນເມນູພິເສດຂອງຮ້ານເຮົາເນາະ. ໂດຍ ມັນມີຕຳບັກຫຸ່ງຫຼວງພະບາງ ແລ້ວກະເອາະຫຼາມຫຼວງພະບາງ ທີ່ທຸກທ່ານທຸກຄົນມາຕ້ອງໄດ້ສັ່ງ. ແລ້ວກະອາຫານຂອງເຮົານີ້ຊິແຊບທຸກເມນູເລີຍ ກໍເພາະວ່າເຮົາໄດ້ໃສ່ແປ້ງນົວອາຍິໂນໂມໂຕະ. ເພາະວ່າມັນເປັນຜະລິດຕະພັນທີ່ເຮັດມາຈາກທຳມະຊາດ ແລ້ວກໍເຮັດໃຫ້ອາຫານແຊບກົມກ່ອມ. ວ້າວ ນີ້ຄືເຄັດລັບຄວາມແຊບນົວເຖິງໃຈເນາະທຸກຄົນເນາະ ຂອງຮ້ານ Secret Bamboo. ບອກເລີຍ ເພິ່ນບອກວ່າເພິ່ນໃຊ້ຜະລິດຕະພັນອາຍິໂນໂມໂຕະນີ້ຄືແບບແຊບນົວ ນອກຈາກມາຈາກທຳມະຊາດແລ້ວ ເຮັດໃຫ້ອາຫານກົມກ່ອມທຸກຄົນ ຄືແບບຟິນເລີຍ. ອາຫານແຊບແລ້ວບັນຍາກາດດີແບບນີ້ ຕ້ອງຮ້ານນີ້ເລີຍ Secret Bamboo. ທຸກຄົນ ເວົ້າຫຼາຍກໍແບບ ທຸກຄົນອາດຈະບໍ່ເຊື່ອ ຕ້ອງມາ ເພາະນູນີມາວຽງຈັນທຸກຄັ້ງ ນູນີຕ້ອງໄດ້ມາຮ້ານນີ້ ແລ້ວກໍຕ້ອງມາກິນຕຳຫຼວງພະບາງ ມາກິນເອາະຫຼາມ ແລ້ວກໍຍັງມີອີກເມນູຫຼາກຫຼາຍເລີຍທີ່ແບບແຊບຕິດໃຈທຸກຄົນເນາະ. ເອົາເປັນວ່າຂໍໂຕໄປກິນກ່ອນເດີທຸກຄົນເນາະ ແລ້ວກໍໄປເບິ່ງນຳວ່າມື້ນີ້ນູນີສັ່ງເມນູໃດແດ່ມາກິນກັບຕຳບັກຫຸ່ງກັບເອາະຫຼາມ. ໄປເບິ່ງກັນເລີຍ. ຄົນ ຕຳບັກຫຸ່ງກ່ອນເລີຍ ເຮົາບອກເລີຍວ່າຂອງແຊບ ມາຍາມໃດກໍຄືແບບຕ້ອງຈັດເລີຍ. ທຸກຄົນ ແຊບນົວກົມກ່ອມ. ຕໍ່ມາ ເອາະຫຼາມເດີ ຂອງມັກເລີຍ. ຫອມ. ທຸກຄົນ ຄືບອກເລີຍວ່າແຊບທຸກເມນູອີ່ຫຼີເນາະ ກົມກ່ອມທຸກເມນູເນາະ. ເຊິ່ງເມນູທີ່ນູນີສັ່ງມາມື້ນີ້ນະ ກໍເປັນເມນູທີ່ນູນີມັກທຸກເມນູເນາະ ແລ້ວກໍຍັງເປັນເມນູທີ່ແບບວ່າ ໃຜມາກໍຕ້ອງສັ່ງທຸກຄົນ. ນີ້ ອັນນີ້ຈະເປັນເອາະຫຼາມເນາະທຸກຄົນເນາະ ທີ່ນູນີພາເຮັດມື້ກີ້ເນາະ ແລ້ວກໍຕຳບັກຫຸ່ງຫຼວງພະບາງ. ອັນນີ້ຈະເປັນຊຸບຜັກທຸກຄົນ. ໂຕນີ້ຈະເປັນອົ່ວໜໍ່ໄມ້ໃສ່ໝູທຸກຄົນ ແລ້ວກະໂຕນີ້ຈະເປັນໄສ້ອົ່ວຫຼວງພະບາງເນາະ. ອັນນີ້ຄືໄຂ່ແຜ່ນ. ອັນນີ້ຈະເປັນແຈ່ວບອງຫຼວງພະບາງທຸກຄົນ. ບອກເລີຍວ່າເອົາເຂົ້າໜຽວຈ້ຳຊີ້ນະ. ທຸກຄົນ ຄົນລາວຕ້ອງປັ້ນເຂົ້າໜຽວເປັນເດີ ຈິ້ມແບບນີ້. ແຊບທຸກຄົນ. ນີ້ເລີຍເຄັດລັບຄວາມແຊບຂອງຮ້ານ Secret Bamboo ເນາະທຸກຄົນເນາະ. ເພິ່ນອອກມາກາຣັນຕີເລີຍວ່າແຊບທຸກເມນູເນາະ ເພາະໃຊ້ຜະລິດຕະພັນອາຢິໂນໂມໂຕະທຸກຄົນ. ອີນູນີໄປເສີດມາລຽບຮ້ອຍແລ້ວເນາະ ຄືຜະລິດຕະພັນອາຢິໂນໂມໂຕະເຮັດມາຈາກທຳມະຊາດ ກໍຄືແປ້ງມັນສຳປະຫຼັງເນາະທຸກຄົນເນາະ ກາກນ້ຳຕານຈາກອ້ອຍນັ້ນເອງທຸກຄົນ. ບອກເລີຍວ່າ ນອກຈາກທີ່ຈະເປັນທຳມະຊາດ ຄືໂຮງງານສະອາດໄດ້ມາດຕະຖານ ຄືຄົບຄັນກັນເລີຍເນາະທຸກຄົນເນາະ. ກິນແລ້ວໝັ້ນໃຈວ່າແຊບນົວ ອາຫານກົມກ່ອມທຸກເມນູແນ່ນອນທຸກຄົນ. ຂໍກິນຕໍ່ກ່ອນເດີທຸກຄົນ ອົດໃຈບໍ່ໄຫວແລ້ວ. ຢ່າລືມມາເດີທຸກຄົນ Secret Bamboo ນີ້ ກິນໂຕນີ້ເລີຍທຸກຄົນ. ຂໍໂຕໄປກິນກ່ອນເດີທຸກຄົນ ບາຍບາຍ.